ະບາຍດີພີ່ນ້ອງ ສະບາຍດີຕອນເຊົ້າ ເຊົ້າໆ ບັນຍາກາດເປັນສີຄຶ້ມໆເນາະພີ່ນ້ອງ. ແຕ່ມື້ເຊົ້ານີ້ແດດ ຕື່ນມາສີຄຶ້ມໆ ເຊົ້ານີ້ອອກມາໄຮ່ມານາ ແລ້ວກະປົງໄກ່ພີ່ນ້ອງເອີຍ ປົງໄກ່ສອງແມ່ມື້ນີ້ ປົງໄກ່ສອງແມ່ ລູກມັນສອງໆ ຫາກເຕັງຕາຍ ເຕັງຕາຍສອງໂຕ. ໄຮ່ເຕັມຢູ່ພີ່ນ້ອງເອີຍ ມີໄຮ່ ໝໍນີ້ເປັນແນວໃດ ໝໍນີ້ມາໄຂ່ອີກອັນໜຶ່ງ ໂຕໃດອີກໄຂ່ເນາະ. ນາງກະເລິກ ອັນນີ້ຢູ່ນີ້ ຄຸນແມ່ ໄກ່ເຈົ້ານະ ຫາກບໍ່ອອກຈັກເທື່ອ ຖ້າເບິ່ງລູກມັນ ຈັກມັນມີຈັກໄຂ່ ຫາກະແລ່ນເຂົ້າມາກີ້ນີ້ ເຫັນແລ້ວ. ອໍ ໂຕນີ້ໄກ່ນ້ອຍ ນີ້ໄກ່ໃຫຍ່ ໄກ່ອັນ ຟັກຈົນໜ້າເຫຼືອງ. ປາດ ອັນນີ້ກະດີ ໂຕນີ້ປົງໄປແລ້ວ ໝໍນີ້ສີດຳຢູ່ນີ້. ໄປ ໄປເບິ່ງລູກມັນໂຕສາວສຸນີປົງພີ່ນ້ອງເອີຍ. ໂອ້ ໝໍນີ້ໃຫຍ່ແລ້ວ ໝໍນີ້ໃຫຍ່ແລ້ວ ໝໍນີ້ແປດໂຕພຸ້ນ. ໂອ້ ໂອ້ ປົບ ແມ່ພາປົບ ແມ່ມັນລ້ຽງດີໂຕນີ້ ລ້ຽງເປັນໆ. ເຫັນແລ້ວພໍ່ ໄກ່ໃຫຍ່ອີ່ແມ່ນະ ບໍ່ແມ່ນໝ່ອງເຈົ້າເວົ້າ ຟັກຄົນລະໝ່ອງ ຟັກຢູ່ໃນໃກ້ໆກັນ ຮຽງກັນໂຕອັນເປັນແຖວນັ້ນແຫຼະ. ພໍ່ບາງອັນ ອາບເຕົ່າພີ່ນ້ອງເອີຍ ອາບເຕົ່າແລ້ວ. ດຽວຈັກໜ້ອຍກໍມາລໍລຸ້ນກັນ ເປີດມື້ໃດຊິເປີດນະພໍ່? ຈັກມື້ ເຮົາບໍ່ປະເຫິງເດີ. ແຕ່ເກົ່າເຮົາເຄີຍອາບປະໄວ້ ແລ້ວເຮົາໄປເຮັດແນວໃໝ່ ເພາະວ່າມີເທື່ອໜຶ່ງເນາະ ໃຫ້ອີ່ແມ່ກັບອີ່ພໍ່ເປັນຄົນຂວັດ ເພາະວ່າບໍ່ໄດ້ພໍສອບ ເສຍເຫື່ອເສຍແຮງ. ອັນນີ້ເຮົາຊິອາບໄດ້ຈັກສອງສາມມື້ ແລ້ວກະຂວັດເລີຍ. ນີ້ມາ ອັນນີ້ໂກນຢູ່ໄດ໋ນີ້ເນາະ ໄມ້ຊຸມເຮົາໂກນຢູ່ອັນນີ້. ປ້າ ລຸງບາງເໜັບໃນອີກໄດ໋ເພິ່ນ ເໜັບໃນອີກໄດ໋. ອາບເຕົ່າກໍໄດ້ ມາລະຍາດດີແທ້ໆ. ອາບເຕົ່າ ດຽວມາລໍລຸ້ນກັນວ່າເຕົ່ານ້ອຍໆຂອງລຸງບາງນະຊິໄດ້ຈັກສອບພີ່ນ້ອງເອີຍ. ເຫັນແລ້ວ ເພິ່ນແລ່ນກະເລິກກະເລິກ ເພິ່ນກະຟັກພໍເພິ່ນ ຢູ່ໃນກະຕ່າໃຫຍ່ຫັ້ນເດ້ ກະຕ່າໃຫຍ່ສີດຳນະ ຂອງເພິ່ນແຫຼະ. ດຽວຊິເບິ່ງຢູ່ ມັນມີຈັກໜ່ວຍ. ກອຍນ້ຳກ່ອນພີ່ນ້ອງ ກອຍນ້ຳເປັນນ້ຳຂີ້ຕົມ ກອຍເປັນນ້ຳຂີ້ຕົມ ແລ້ວກະອາບ. ຂີ້ຄ້ານກວ່າໝູ່ແມ່ນເຮັດອັນນີ້ ອັນກອຍຂີ້ຕົມນີ້ແຫຼະ. ແຕ່ກີ້ນອາບແລ້ວກະລູບ ເອົາຜ້າລູບ. ອັນນີ້ພໍ່ບາງຄືເປັນເອົາຜ້າລູບ ເອົາຜ້າລູບເຕົ່າເຮົາກະງາມ ມັນກະເຫຼື້ອມມອງໆຫັ້ນເດ. ອັນນີ້ບໍ່ລູບ ອັນກະບໍ່ງາມເນາະ. ໂອ້ຍ ໄປຫາອັນແປ້ງໃສ່ໄຮກ່ອນ. ປ້າ ໄປເບິ່ງອັນນີ້ເຮົາດູພີ່ນ້ອງ. ດຽວຊິພາໄປເບິ່ງໄກ່ອີກນະ ຢູ່ໃນນີ້. ເອົາ ປົງແລ້ວແຫຼະ ຕອນເຊົ້າຊຸນີ້ປົງ ເຮົາບໍ່ໄດ້ໃຫ້ເບິ່ງຊ້ຳ. ແລ້ວຍ່າງມາສ່ອງເບິ່ງອັນ ໂອ້ຍ ມັນກະຕາຍເບິດແລ້ວເນາະ ເຫຼືອສອງສາມຍອດ. ໂອ້ ອອກເບິດແລ້ວ ໝາກຖົ່ວດິນເຮົາ ນີ້ ຖົ່ວດິນອອກງາມອີ່ຫຼີ ວ່າມັນເນົ່າໆ ວ່າມັນຊິບໍ່ອອກ. ຫາກເຮົາໃສ່ສາມໃນ ຄືເຫັນສອງຕົ້ນ ຕົ້ນດຽວໜຶ່ງເດ້ ສະແດງວ່າມັນເນົ່າຢູ່ ຄືບໍ່ໄດ້ອອກເບິດສາມ. ໃສ່ສາມໃນຢູ່ ຫາກອອກຕົ້ນດຽວສອງຕົ້ນນີ້ນະ. ເດ້ພີ່ນ້ອງຈ້າ ສີມືເດັກໆ ເດັກໆເດ້ນີ້ເປັນຄົນໃສ່ ເດັກໆເປັນຄົນໃສ່ໃຫ້ສາວສຸປານີ. ອອກແລ້ວ ອອກງາມ ເຂົ້າເຮົາກະອອກງາມ ພໍດີ. ຫວ່ານແລ້ວ ແລ້ວກະນ້ຳຖ້ວມ ເຂົ້າກະໄດ້ ຫາກອອກເສີຍ ຫັ້ນເດ້ ອອກຢູ່. ຄຸນແມ່ວ່າເຂົ້າເຮົາອອກຢູ່ບໍ່? ອອກຢູ່. ອອກງາມປານຫຍັງ. ງາມກວ່າໂຕນີ້. ໄຮ່ນີ້ກໍອອກກະຈາຍຢູ່ ແຕ່ວ່າຫາກຫ່າງໄຮ່ນີ້ ໄຮ່ນີ້ຢາກຫ່າງ ເພາະວ່າຄັນນາຂາດ. ອັນນີ້ຈະເປັນໄຮ່ເທິງ ໄຮ່ເທິງ ໄຮ່ໃຫຍ່. ຝົນກໍບໍ່ໂຮຍໃຫ້ບາດນີ້ ຖ້າຝົນໂຮຍໃຫ້ນະຊິຄັກ. ແຖວນາລຸ່ມ ປົງໄກ່ນ້ອຍ ແລ້ວກໍຊິຕຳເຂົ້າ ເຂົ້າປາຍບໍ່ມີ. ສາວສຸມີຊິໄປຕຳເຂົ້າອ່ອນຊານໃຫ້ມັນກິນ. ດຽວມາເບິ່ງໄກ່ນ້ອຍເຮົາ ມື້ນີ້ປົງສອງແມ່ ເສຍດາຍ ແມ່ລະຫົກໂຕ ແມ່ລະຫົກໂຕ ຫາກອັນ ໂຕນີ້ນະບໍ່ໄດ້ປົງແຕ່ມື້ວານນີ້ ວ່າເພິ່ນຍັງຊິອອກອີກ ແລ້ວບໍ່ໄດ້ປົງ ມາຢຽບຕາຍຊະສອງໂຕ. ເບິ່ງດູ ແນ່ ກໍໄດ້ຊິເຫັນ ບາດນີ້ຕຸ້ມໄວ້ເລີຍ. ໂອ້ ຕຸ້ມໄວ້ບັກຄັກໜຶ່ງ ເຫັນແຕ່ຫົວປະລໍ ເຫັນແຕ່ລູກຫົວປະລໍ. ໜຶ່ງແມ່ ຂັງໄວ້ນີ້ ຂັງໄວ້ຢູ່ຄອກງົວນີ້ ຂັງໄວ້ຢູ່ນຳງົວ ເອົາໄວ້ນຳບັກເຖິກ. ບັກເຖິກເຮົາກໍເລີ່ມຊິອ້ວນ ເລີ່ມອ້ວນແລ້ວ ຂຸນໄວ້ຢູ່ນີ້ແຫຼະ. ຫົວອາຫານກໍບໍ່ໄດ້ມີໃຫ້ກິນດອກ ອັນນີ້ປ່ອຍເປັນອິດສະຫຼະແລ້ວໝໍນີ້. ແຕ່ກີ້ຂັງໝໍນີ້ໄວ້ ອາບຢູ່ນີ້ແຫຼະ. ຄັນເຮົາຂັງກໍຮູ້ແນ່ໄດ໋ ພໍ່ ເດ້ ເລີ່ມຮູ້ແນ່ເລີຍ. ແຕ່ກີ້ມັນຊິແລ່ນປົບເຮົານະ ເດ້ ລຶ້ງແລ້ວ ຊິເຄຍຢູ່ນີ້ບາດນີ້ ຂັງໄວ້ໃນນີ້ແຫຼະ ລຶ້ງໃນນີ້ແຫຼະ. ແຕ່ກີ້ນະປ່ອຍເພິ່ນນະ ມີແຕ່ປົບກັບປົບ. ເຮີ ປະໄວ້ລູກ ປະໄວ້. ນ້ອງເທບໄທໄປເບິ່ງພໍ່ອັນນະໄປ. ສະບາຍດີປ້າລຸງ ໄປເບິ່ງພໍ່ເຮົາອັນນະ ຫາຫຼິ້ນຢູ່. ໄປເບິ່ງອີກແມ່ໜຶ່ງ ສາວສຸມນີເອົາໄວ້ພີ້ ອີກແມ່ໜຶ່ງ ສາວສຸມນີກໍຊິ ມັນມີສອງກະສຸມ ເອົາມາໄວ້ຢູ່ນີ້. ແຕ່ວ່າປົງລົງມັນຫາກຕຸ້ມລູກມັນເນາະ. ມັນເປັນຈັ່ງໃດລູກ? ຫຶ? ຫຶ? ເປັນຈັ່ງໃດ? ເຮີ ລູກເພິ່ນນະເທບໄທນ້ອຍໆໜຶ່ງ ເປັນຕາແພງ ຕາແພງ. ມັນບໍ່ ຫົກໂຕ ກັດບໍ່? ຮະ? ໄກ່ມັນບໍ່ຕອດບໍ່? ເບິ່ງ ຫົກໂຕໄດ໋ໂຕນີ້ນະ. ອັນຍໍຂຶ້ນໃຫ້ແມ່ເດີ ແມ່ຊິເບິ່ງລູກມັນ. ເຈົ້າຍໍໄວ້ ຍໍກົ້ນມັນພີ້ ຍໍພີ້ນຳແມ່ ມືແມ່ພີ້. ຈະເອ ຈະເອ ຈະເອລູກ. ແນ່ ໄວ້ໃສກໍບໍ່ດີແນວນັ້ນແຫຼະ. ຈະເອ ແມ່ຍໍຂຶ້ນສູງແລ້ວມັນຊິໄປລູກ. ຈະເອ ຮູ້ອີ່ຫຼີ ໂອ້ຍ ຮູ້ອີ່ຫຼີ ລູກຫຼ້າແມ່. ຫົກໂຕໄດ໋ຢູ່ໃນນີ້ນະ. ໂຕໜຶ່ງນະໃຫຍ່ໆ ພີ່ນ້ອງເອີຍ. ຈັກຊິແມ່ນອັນໄຂ່ໂຕໃດ. ໃສ່ແຫຼະ ໄກ່ນະນ້ອຍ. ປະມັນ ໂບນມັນ ຫົກໂຕໃຫ້ມັນຕຸ້ມຊະ. ຕັ້ງລົງລຸ່ມນີ້. ມື້ນີ້ປົງໄກ່ ສາວສຸມນີປົງໄກ່ສອງແມ່. ເດ້ ເດ້ ປົງໄກ່ສອງແມ່ຕົວມື້ນີ້. ອັນໄກ່ເກັບໄຂ່ກໍເຫຼືອໂຕດຽວ. ຕຳເຂົ້າ ມາພີ່ນ້ອງ ຊິຕຳເຂົ້າສານ ຊິເອົາໄປໃຫ້ໄກ່ນ້ອຍກິນ ເພາະວ່າໄກ່ນ້ອຍສາວສຸມນີອັນອອກສອງແມ່ມື້ນີ້. ກໍເລີຍຊິຕຳເປັນເມັດນ້ອຍໆ. ເຂົ້າປາຍກໍບໍ່ມີ ນ້ອງດາວກໍບໍ່ໄດ້ສີເຂົ້າ. ແຄນ ແຄນຢາກຂຶ້ນມາແຫຼະເທບເອີຍ. ມັນກໍຊິຕຳ ມັນກໍຊິສະເນືອນເດ້ພີ່ນ້ອງ ສະເນືອນໝ່ອງອັນ ສະເນືອນກອງ. ໂທຫາສາວແພງ ຊື້ຫົວອາຫານດີກວ່າ. ພາລູກນອນແລ້ວບໍ່? ເຮີ້ຍ ກິນເປັນບໍ່ລູກ? ກິນເປັນບໍ່? ຮະ? ກິນ ກິນ ກິນ. ເອີ ນີ້ເດ້ ເດ້ ລູກໃຫຍ່ນະ ນີ້ເດ້ ນີ້ເດ້ ສົງໄສແຫຼະ ລູກອັນໄກ່ໃຫຍ່ອີ່ແມ່ນັ້ນແຫຼະ. ຂອງເພິ່ນນັ້ນໄຂ່ຕົວທີບໄຂ່ຕົວແດນ. ສົງໄສໂຕຂາລອຍຫັ້ນແຫຼະນັ້ນ ໃຫຍ່ກວ່າໝູ່. ມັນສະຫຼັບກັນໄຂ່ກໍໄດ້ຢູ່ດອກ ມັນປົນກັນ. ມື້ນີ້ເຮົາກໍປົງໄກ່ນັ້ນແມ່ລະຫົກ ແຕ່ວ່າໄດ້ແມ່ດຽວ ໂຕນີ້ປົງໄວແດ່. ໂຕນັ້ນນະຫົກ ເມື່ອວານນີ້ ຄັນແມ່ນປົງວານນີ້ກໍໄດ້ຫົກ ມື້ນີ້ເຫຼືອສີ່ ຕາຍສອງ. ຈັກໄປເຮັດໄອ້ທ່າໃດ ກຽບລູກຕົວເອງຕາຍ. ເມື່ອວານນີ້ຍັງເຫັນຫົວສອງໆຢູ່. ອັນນີ້ ໂອ້ຍ ມື້ນີ້ໃຫຍ່ໂຕດຽວນະ. ເຈົ້າເປັນຕາຊັງແທ້ອັນເດ ແຕ່ຫົວເນາະ ແມ່ໃຫຍ່ກັບລູກໃຫຍ່. ຍັງອີກໝ່ອງນະ ໄຂ່ໃສ່ອີກສອງສາມ ຜູ້ເພິ່ນໄຂ່ໃໝ່. ໂອ້ ແດດພີ່ນ້ອງ ຝົນບໍ່ຕົກ ເຂົ້າເຮົາກໍເລີ່ມແຫ້ງອີກແລ້ວ. ນາໂນນໄດ້ບັດນີ້ແຫ້ງ ບັດມື້ສີດຢາຂ້າຫຍ້າ ພັດຢ້ານຝົນຕົກນັ້ນ ກັ້ນໃຈຢ່າຕົກເດີ. ພັດສີດແລ້ວ ແລ້ວກໍຢາກໃຫ້ຕົກແລ້ວບັດນີ້ ຕົກນ້ຳ.